ບາຍດີ ພວກເຮົາ With Family Channel ມື້ນີ້ພວກເຮົາກຳລັງຈະພາກັນໄປທ່ຽວເນາະ ມາເບິ່ງນຳກັນວ່າມື້ນີ້ເຮົາຈະໄປທ່ຽວໃສແດ່ ຈະງາມສ່ຳໃດ ຫຼືວ່າຈະເປັນວິວງາມສ່ຳໃດເນາະ. ພວກເຮົາຈະພາໃຫ້ທຸກຄົນໄປເບິ່ງນຳກັນເລີຍເນາະວ່າ ຢູ່ອາເມລິກາມັນມີບ່ອນທ່ຽວຢູ່ໃສແດ່. Say hi Daddy. ສະບາຍດີ. ໂອເຄ ດຽວເຮົາມາເບິ່ງນຳກັນເລີຍເນາະວ່າມັນຈະງາມສ່ຳໃດ ຫຼືວ່າມື້ນີ້ພວກເຮົາຈະໄປທ່ຽວຫຍັງແດ່. ໂອເຄ ຝາກຕິດຕາມນຳກັນເລີຍ ບາຍບາຍ. ອັນນີ້ກໍຈະເປັນຫົນທາງທີ່ວ່າເຮົາຈະຂີ່ຂຶ້ນໄປເບິ່ງທະເລໝອກຍາມມື້ເຊົ້າເນາະ ເປັນຕອນເຊົ້າປະມານ 7 ໂມງເຊົ້າ ເຮົາຈະຂຶ້ນໄປເທິງພູກັບລູກ. ແລ້ວຕອນນີ້ເຮົາກໍມາຮອດແລ້ວ ດຽວເຮົາກໍຊິພາກັນໄປເບິ່ງເລີຍວ່າ ບ່ອນເຮົາຂຶ້ນມາເບິ່ງຢູ່ເທິງພູເຂົາເລີຍເນາະ. ນີ້ກໍແມ່ນພູເຂົາທີ່ວ່າພວກເຮົາຂຶ້ນມາ ທຳມະຊາດ. ແລະນີ້ເນາະ ກໍເປັນສິ່ງທີ່ວ່າປະທັບໃຈ ແລ້ວກໍເປັນສິ່ງທີ່ເຮັດໃຫ້ເຮົານັ້ນບໍ່ເສຍເວລາທີ່ຈະໄດ້ຂຶ້ນມາເທິງພູສູງໆເນາະ. ພາກັນຕື່ນແຕ່ເຊົ້າເພື່ອມາເບິ່ງສິ່ງນີ້ເລີຍເນາະ. ກໍງາມອີ່ຫຼີ ເປັນສິ່ງທີ່ເຮັດໃຫ້ເຮົາສະບາຍໃຈທີ່ໄດ້ຂຶ້ນມາ ເປັນສິ່ງທີ່ຄຸ້ມຄ່າທີ່ສຸດເລີຍ ເພາະວ່າຍາມມື້ເຊົ້າເນາະ ພໍດີຊ່ວງຕາເວັນຂຶ້ນເລີຍ ແລ້ວເຮົາກໍມາເບິ່ງໝອກ ທະເລໝອກເນາະ ງາມໆ ທຳມະຊາດ. ຢູ່ແລ້ວສະບາຍໃຈ ເຢັນ ອາກາດດີແທ້ດີວ່າ ທຳມະຊາດກໍງາມ ງາມແທ້ງາມວ່າ ກໍເປັນສິ່ງທີ່ວ່າປະທັບໃຈທີ່ວ່າເຮົາໄດ້ມາ ບໍ່ເສຍເວລາເນາະ ແລ້ວກໍເປັນສິ່ງທີ່ວ່າຄຸ້ມຄ່າທີ່ວ່າເຮົາໄດ້ມາເບິ່ງໃນຕອນເຊົ້າມື້ນີ້ເນາະ. ງາມຫຼາຍ ເປັນທະເລໝອກທີ່ວ່າງາມ ອອກມາງາມເນາະ ແລ້ວກໍອອກມາຫຼາຍອີກ ທະເລ ເຂົາເຈົ້າເອີ້ນທະເລໝອກ. ແລະເວລາເຮົາຂຶ້ນມາເນາະ ກໍຈະມີເປັນໂງ່ນຫີນ ເປັນຜາ ເຂົາເຈົ້າເອີ້ນຜາຫີນບໍ ພໍດີພວກລູກເພິ່ນກໍພາຂຶ້ນໄປຫຼິ້ນຜາຫີນ ສອງອ້າຍນ້ອງເພິ່ນ. ຄຳແພງເພິ່ນກໍອາລົມດີເດ້ເພິ່ນນະ. ນີ້ກໍເປັນທຳມະຊາດເນາະ ທີ່ວ່າເຮົາຍ່າງລົງມາຈາກບ່ອນອັນທະເລໝອກ ເຮົາກໍຊິຍ່າງມາເບິ່ງວິວ ເປັນພູງາມ. ອັນນີ້ຈະເປັນຈຸດສູງສຸດເລີຍ ຈຸດສູງສຸດຂອງພູເລີຍທີ່ວ່າເຮົາມາເບິ່ງເນາະ. ເຮົາຂີ່ຂຶ້ນໄປເທິງພູ ເນີນແທ້ເນີນວ່າ ແຕ່ວ່າງາມອີ່ຫຼີ ງາມ ແລ້ວກໍເປັນສິ່ງທີ່ວ່າຄຸ້ມຄ່າທີ່ວ່າເຮົາຂຶ້ນມາເທິງ ເຮົາຂຶ້ນໄປຈາກຢູ່ປາຍພູສູງເລີຍ. ເວລາເຫັນບໍ່ ພູນັ້ນຈະເປັນພູ ກໍພູໃຫຍ່ຢູ່ເດ້ ແຕ່ວ່າຍ້ອນວ່າເຮົາຢູ່ເທິງພູສູງ ເວລາເຮົາຖ່າຍລົງມາ ມັນກໍຈະເປັນແບບບໍ່ສູງ ແລ້ວກໍບໍ່ໃຫຍ່ປານໃດ ແຕ່ວ່າເຮົາຂຶ້ນມາໄປປາຍສຸດເລີຍ ປາຍສຸດເພື່ອມາເບິ່ງວິວໂຕນີ້ເລີຍ ເປັນວິວທີ່ວ່າງາມເນາະ. ຝາກກົດຕິດຕາມ ກົດໄລ ກົດແຊ ຄອບຄົວເຮົາແດ່ເດີ ບາຍບາຍ.